ນັ່ງລົງ. ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບນັບຖືຢ່າງສູງ, ບັນດາການນຳຂັ້ນສູງຂອງພັກ ແລະ ລັດທີ່ນັບຖື, ທ່ານນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທູດຕານຸທູດ, ຕາງໜ້າອົງການຈັດຕັ້ງສາກົນປະຈຳລາວ, ແຂກທີ່ມີກຽດທີ່ຖືຮັກແພງທັງຫຼາຍ. ມື້ນີ້ ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ໄຂຂຶ້ນຢ່າງເປັນທາງການ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພວມສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ໄລຍະມ້ວນທ້າຍສະໄໝ ແລະ ກະກະກຽມສ້າງຂະບວນການສະເຫຼີມສະຫຼອງສາມັນປະຫວັດສາດ ນັ້ນຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ກອງປະຊຸມມີຄວາມພາກພູມໃຈເປັນຢ່າງຍິ່ງ ແລະ ມີຄວາມປີຕິຊົມຊື່ນທີ່ຕ້ອນຮັບທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້. ຂໍສະແດງຄວາມຄຳນັບຊົມເຊີຍຢ່າງສຸດອົກສຸດໃຈ. ຂໍສະແດງຄວາມຄຳນັບຊົມເຊີຍ ແລະ ຍິນດີຕ້ອນຮັບບັນດາທ່ານການນຳຂັ້ນສູງ ແລະ ອະດີດການນຳຂັ້ນສູງຂອງພັກ ແລະ ລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ບັນດາທູດຕານຸທູດ, ຕາງໜ້າສາກົນປະຈຳ ສປປ ລາວ ແລະ ບັນດາຜູ້ຊົງຄຸນວຸດທິ, ສະຖາບັນການສຶກສາ, ຫົວໜ່ວຍທຸລະກິດ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງສຸດອົກສຸດໃຈ. ຂໍສະແດງຄວາມຊົມເຊີຍ. ຂໍສະແດງຄວາມຊົມເຊີຍມາຍັງບັນດາທ່ານສະມາຊິກສະພາແຫ່ງຊາດ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ໃນຂອບເຂດທົ່ວປະເທດ ໄດ້ເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງພ້ອມພຽງຮຽງໜ້າ. ຂໍສະແດງຄວາມຊົມເຊີຍ. ບັນດາທ່ານທີ່ນັບຖືຮັກແພງ, ສະພາແຫ່ງຊາດໃນຖານະທີ່ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ໄດ້ເອົາໃຈໃສ່ຈັດຕັ້ງປະຕິບັດພາລະບົດບາດສິດໜ້າທີ່ທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ, ເຮັດໃຫ້ການເຄື່ອນໄຫວວຽກງານໄລຍະ 6 ເດືອນຕົ້ນປີ 2025 ໄດ້ມີຄວາມສຳເລັດຢ່າງຈົບງາມຫຼາຍດ້ານ. ອັນພົ້ນເດັ່ນແມ່ນການພິຈາລະນາຮັບຮອງເອົາການປັບປຸງລັດຖະທຳມະນູນສະບັບປີ 2025, ການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ກົດໝາຍວ່າດ້ວຍພະນັກງານລັດຖະກອນ ໄດ້ຖືກຮັບຮອງໃນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຜ່ານມາ. ນອກນັ້ນ ສະພາແຫ່ງຊາດກໍໄດ້ມີການພິຈາລະນາຮັບຮອງເອົາການປັບປຸງບາງເນື້ອໃນໃນມາດຕາຂອງກົດໝາຍວ່າດ້ວຍປະກັນສັງຄົມ, ຊຶ່ງເປັນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກເປັນລາຍລະອຽດ, ໂດຍສອດຄ່ອງກັບເນື້ອໃນຂອງລັດຖະທຳມະນູນສະບັບປັບປຸງປີ 2025. ເຖິງວ່າໃນໄລຍະ 6 ເດືອນຕົ້ນປີ 2025 ມານີ້, ສະພາບແວດລ້ອມພາກພື້ນສາກົນພວມມີການຜັນແປຢ່າງສັບສົນ, ວ່ອງໄວ, ສະຫຼັບຊັບຊ້ອນ, ຄາດຄະເນໄດ້ຍາກ, ຊຶ່ງມີທັງສິ່ງທ້າທາຍ ແລະ ມີທັງກາລະໂອກາດທີ່ໄດ້ສົ່ງຜົນກະທົບຕໍ່ບັນດາປະເທດໃນໂລກ, ໃນນັ້ນລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ. ບວກກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ທີ່ສົ່ງຜົນກະທົບໂດຍກົງຕໍ່ການພັດທະນາເສດຖະກິດສັງຄົມ, ຕໍ່ການດຳລົງຊີວິດຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ. ແຕ່ດ້ວຍຄວາມພະຍາຍາມສູງ ເອົາໃຈໃສ່ນຳນຳພາຂອງສູນກາງພັກ, ຂອງກົມການເມືອງສູນກາງພັກ, ການເຮັດຮ່ວມກັນຢ່າງໃກ້ຊິດ ແລະ ຫ້າວຫັນ ລະຫວ່າງສະພາແຫ່ງຊາດ ແລະ ລັດຖະບານ ໃນການແກ້ໄຂບັນຫາເຄັ່ງຮ້ອນຕ່າງໆ, ໂດຍສະເພາະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ໄດ້ມີຄວາມສຳເລັດດີຂຶ້ນເລື້ອຍໆ, ເຮັດໃຫ້ເສດຖະກິດຂອງປະເທດເຮົາຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ບັນດາຄາດໝາຍເສດຖະກິດສັງຄົມສາມາດບັນລຸໄດ້ຕາມແຜນການ, ຊຶ່ງເປັນການປະກອບສ່ວນທີ່ສຳຄັນ ເຮັດໃຫ້ປະເທດຊາດພວກເຮົາສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ. ເສດຖະກິດທ່າອ່ຽງຂະຫຍາຍຕົວເຕີບໂຕຢ່າງຕໍ່ເນື່ອງ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ. ບົດບາດອິດທິພົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຮັບການຍົກສູງຂຶ້ນໃນພື້ນທີ່ພາກພື້ນ ແລະ ສາກົນ. ບັນດາທ່ານຜູ້ນຳພັກລັດ, ສະມາຊິກສະພາແຫ່ງຊາດ, ແຂກທີ່ມີກຽດພາຍໃນ ແລະ ຕ່າງປະເທດທີ່ນັບຖືຮັກແພງ. ໂດຍປະຕິບັດຕາມລັດຖະທຳມະນູນ ໝາຍວ່າດ້ວຍສະພາແຫ່ງຊາດ, ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດດັ່ງນີ້. ໜຶ່ງ, ບົດລາຍງານຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ເດືອນທ້າຍປີ 2025 ຕິດພັນການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດຈຳນວນໜຶ່ງ. ສອງ, ບົດລາຍງານກ່ຽວກັບການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ສາມ, ບົດລາຍງານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມ ແລະ ກໍ່ສ້າງສ້ອມແປງເສັ້ນທາງໃນໄລຍະໃໝ່. ສີ່, ບົດລາຍງານກ່ຽວກັບການຈັດຕັ້ງປະຕິບັດນະໂຍບາຍຕ່າງໆ ໃນການພັດທະນາພະລັງງານໄຟຟ້າ. ຫ້າ, ບົດລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ. ຫົກ, ບົດລາຍງານກ່ຽວກັບຜົນສະຫຼຸບຕີລາຄາໂຄງການໂຄສະນາເຜີຍແຜ່ກົດໝາຍໃນທົ່ວປະເທດ ແລະ ບັນຫາທີເຈັດ, ບົດລາຍງານກ່ຽວກັບການຈັດຕັ້ງແຜນການຂອງວຽກງານ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ແປດ, ບົດລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ເກົ້າ, ພິຈາລະນາຮັບຮອງການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ. ໃນນີ້ມີກົດໝາຍສ້າງໃໝ່ຫ້າສະບັບ ຄືດັ່ງນີ້: ກົດໝາຍວ່າດ້ວຍຄວາມປອດໄພທາງໄຊເບີ, ກົດໝາຍວ່າດ້ວຍສັງຄົມສົງເຄາະ, ກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ, ກົດໝາຍວ່າດ້ວຍການສຶກສາ ສາມັນສຶກສາ, ກົດໝາຍວ່າດ້ວຍການປູກຝັງ ແລະ ກົດໝາຍ ແລະ ປັບປຸງກົດໝາຍຈຳນວນຫ້າສະບັບດັ່ງນີ້: ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ກົດໝາຍວ່າດ້ວຍອາກອນລາຍໄດ້, ກົດໝາຍວ່າດ້ວຍປ້າຍ, ກົດໝາຍວ່າດ້ວຍຊົນລະປະທານ ແລະ ກົດໝາຍວ່າດ້ວຍສານປະຊາຊົນ. ນອກນັ້ນ, ກອງປະຊຸມເທື່ອນີ້ຍັງໄດ້ຟັງການຊີ້ແຈງຂອງບັນດາທ່ານສະມາຊິກລັດຖະບານ ແລະ ພາກສ່ວນກ່ຽວຂ້ອງຈຳນວນໜຶ່ງ ຕໍ່ບັນດາຄຳຊັກຖາມຂອງບັນດາທ່ານສະມາຊິກສະພາແຫ່ງຊາດ. ບັນດາທ່ານທີ່ນັບຖືຮັກແພງ, ກອງປະຊຸມສະໄໝສາມັນເທື່ອທີ 9 ນີ້ ຈະໄດ້ພິຈາລະນາຕົກລົງຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເພື່ອປະກັນເຮັດໃຫ້ໂຄງການຕົກລົງມີຄຸນນະພາບ, ມີປະສິດທິຜົນ ແລະ ບັນລຸຜົນຕາມແຜນການທີ່ວາງໄວ້. ໃນນາມປະທານກອງປະຊຸມ, ຂ້າພະເຈົ້າຈຶ່ງຂໍຮຽກຮ້ອງມາຍັງທຸກພາກສ່ວນກ່ຽວຂ້ອງ ຈົ່ງໃຫ້ການຮ່ວມມືໃນການສະໜອງຂໍ້ມູນທີ່ຊັດເຈນ, ຮັດກຸມ, ຈະແຈ້ງ ເພື່ອສະດວກໃນການພິຈາລະນາຮັບຮອງ. ຂໍຮຽກຮ້ອງໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງນຳໃຊ້ສິດປະຊາທິປະໄຕ, ເສີມຂະຫຍາຍຫົວຄິດປະດິດສ້າງ, ເຊີດຊູຄວາມຊອບທາງດ້ານການເມືອງຂອງຕົນ ໃນການສຸມສະຕິປັນຍາເຂົ້າໃນການຄົ້ນຄວ້າຢ່າງເລິກເຊິ່ງ, ປະກອບຄວາມເຫັນຕໍ່ທຸກໆບັນຫາຢ່າງຖີ່ຖ້ວນ, ສ້າງສັນ, ຮັດກຸມ, ພາວະວິໄສ, ມີເຫດມີຜົນ, ແທດຕົວຈິງ ບົນແນວທາງນະໂຍບາຍປ່ຽນໄປໃໝ່ຂອງພັກ ລັດຖະທຳມະນູນ, ກົດໝາຍຂອງລັດ ແລະ ສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມຂອງປະເທດເຮົາໃນປັດຈຸບັນ. ພ້ອມກັນນັ້ນ ກໍຄົ້ນຄວ້າຊອກຫາວິທີການ, ມາດຕະການແກ້ໄຂທີ່ເໝາະສົມ, ມີຂໍ້ສະເໜີຕ່າງໆຕໍ່ລັດຖະບານ ເພື່ອປັບປຸງວິທີແກ້ໄຂບັນຫາທີ່ຮີບດ່ວນເຄັ່ງຮ້ອນຂອງສັງຄົມພວກເຮົາໃນປັດຈຸບັນ, ຊຶ່ງປະຊາຊົນມີຄວາມເປັນຫ່ວງ ແລະ ກໍຄອງຄອຍການແກ້ໄຂບັນຫາຕ່າງໆໃຫ້ເປັນຮູບປະທຳຫຼາຍຂຶ້ນກວ່າເກົ່າ. ພ້ອມກັນນັ້ນ, ກໍສ້າງຄວາມເປັນເອກະພາບສູງຕໍ່ບັນດາເນື້ອໃນທີ່ນຳເຂົ້າພິຈາລະນາໃນກອງປະຊຸມຄັ້ງນີ້ ປະສິດທິຜົນສູງ, ສາມາດຮັບຮອງເອົາເປັນມະຕິ ແລະ ນຳໄປຈັດຕັ້ງປະຕິບັດຢ່າງເປັນຮູບປະທຳຢ່າງແທ້ຈິງ. ໃນໂອກາດອັນສະຫງ່າລາສີນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ.